ສະບາຍດີ, ຂ້າພະເຈົ້າທ່ານໝໍ ຄວາມສຸກ ສຸກເຮືອງຄຳ, ທ່ານໝໍເດັກປະຈຳຢູ່ພະແນກເດັກໂຮງໝໍສູນກາງ 103 ກອງທັບ. ມື້ນີ້ເຮົາຈະມາເວົ້າກ່ຽວກັບພະຍາດຖອກທ້ອງ, ພະຍາດຖອກທ້ອງ ຫຼືວ່າພະຍາດຖອກທ້ອງກະຄືເປັນເດັກທີ່ວ່າຈະມີອາການຖ່າຍເປັນນ້ຳເນາະ, ຖ່າຍເປັນນ້ຳທີ່ວ່າເປັນຈຳນວນຫຼາຍ, ບາງຄັ້ງອາດຈະຖ່າຍຫຼາຍເນາະ, ມື້ໜຶ່ງອາດຈະຖ່າຍຫຼາຍກວ່າສາມເທື່ອຂຶ້ນໄປ ຫຼືອາດຈະຖ່າຍຈຳນວນຫຼາຍຄັ້ງດຽວເນາະ, ກໍຖືວ່າເປັນພະຍາດ ເອີ້ນວ່າຖອກທ້ອງ. ບາງຄົນອາດຈະມີອາການ ນອກຈາກວ່າຖ່າຍແລ້ວເນາະ, ອາດຈະມີອາການຮາກສົມທົບນຳ. ອາການທີ່ວ່າ ສາເຫດທີ່ເຮັດໃຫ້ເດັກນ້ອຍທີ່ວ່າມີອາການຖອກທ້ອງເນາະ ອາດຈະມີຫຼາຍສາເຫດ. ບາງຄົນກໍອາດຈະເກີດຈາກສາເຫດພວກໄວຣັສເນາະ, ຄັນໄວຣັສທີ່ເຮັດໃຫ້ເກີດເປັນຖອກທ້ອງ ກໍຈະເປັນພວກໂຣຕາໄວຣັສ ກໍຄືຊ່ວງລະດູການ, ຊ່ວງລະດູການພວກເຮົາຢູ່ຕອນນີ້ເນາະ ເປັນອາການເອີ້ນວ່າໃນຊ່ວງລະດູໜາວເນາະ, ລະດູໜາວເຮັດໃຫ້ເດັກຕິດເຊື້ອພວກໄວຣັສໂຕນີ້ໄດ້ເນາະ ແລ້ວກໍເຮັດໃຫ້ມີອາການຖອກທ້ອງໄດ້ເນາະ. ນອກຈາກນັ້ນກໍຈະມີພວກເຊື້ອແບັກທີເຣຍເນາະ, ແບັກທີເຣຍທີ່ວ່າອາດຈະຕິດເຊື້ອຈາກການກິນອາຫານເນາະ, ອາຫານທີ່ປົນເປື້ອນພວກເຊື້ອແບັກທີເຣຍເຂົ້າໄປເນາະ. ແຕ່ນອກຈາກນັ້ນ ແບັກທີເຣຍກໍຈະມີຫຼາຍຊະນິດເນາະ ທີ່ເຮັດໃຫ້ເດັກຕິດເຊື້ອໄດ້. ຈາກນັ້ນກໍອາດຈະມີພວກເມກາຟາກເນາະ ກໍເຮັດໃຫ້ຕິດເຊື້ອເມກາຟາກ ກໍເຮັດໃຫ້ເປັນສາເຫດຂອງການຖອກທ້ອງຂອງເດັກນ້ອຍໄດ້ເນາະ. ນອກຈາກນັ້ນກໍຈະມີພວກອື່ນໆອີກເນາະ. ອາການເດັກທີ່ມີອາການຖອກທ້ອງ ກໍຄືຈະມີອາການຖ່າຍເປັນນ້ຳເນາະ, ຖ້າຖ່າຍເປັນນ້ຳຮຸນແຮງ, ມີອາການຖ່າຍເປັນນ້ຳ, ມີອາການຮາກເນາະ, ຖ້າບາງຄັ້ງກໍອາດຈະມີອາການໄຂ້ສົມທົບຮ່ວມນຳເນາະ. ອາການທີ່ວ່າສະແດງໃຫ້ເຫັນວ່າເດັກນ້ອຍທີ່ວ່າຖ່າຍເປັນນ້ຳຈຳນວນຫຼາຍ ກໍຈະເຮັດໃຫ້ເດັກຂາດນ້ຳເນາະ ຫຼືວ່າພໍ່ແມ່ຜູ້ປົກຄອງອາດຈະສັງເກດເຫັນລູກຂອງລູກຫຼານຂອງທ່ານໄດ້ເນາະ, ເປັນຕົ້ນວ່າສັງເກດເບິ່ງວ່າອາດຈະເດັກມີອາການຕາໂກນເນາະ, ຮິ້ມສົບແຫ້ງເນາະ ຫຼືວ່າບາງຄັ້ງອາດຈະຫິວນ້ຳເນາະ, ຄືດື່ມນ້ຳແບບຟ້າວຟັ່ງເນາະ, ອາດຈະເຫັນເຕົ້ານົມເຫັນຫຍັງ ກໍອາດຈະແບບດື່ມແບບຟ້າວຟັ່ງ, ດື່ມຈຳນວນຫຼາຍຍ້ອນຄວາມຫິວເນາະ. ນອກຈາກນັ້ນອາດຈະມີຕົນໂຕຫ່ຽວເນາະ, ຖ້າວ່າພໍ່ແມ່ສັງເກດເຫັນລູກຫຼານມີອາການແບບນັ້ນ ຕ້ອງໄດ້ເອົາມາໂຮງໝໍ ຫາທ່ານໝໍດ່ວນເນາະ. ຄັນຖ້າວ່າເດັກທີ່ວ່າບໍ່ມີອາການຮຸນແຮງ ພໍ່ແມ່ກໍອາດສາມາດຕິດຕາມ ຫຼື ເບິ່ງແຍງລູກຢູ່ບ້ານໄດ້ເນາະ, ໂດຍວ່າການເບິ່ງແຍງກໍອາດຈະກິນນ້ຳທົດແທນເນາະ, ເປັນຕົ້ນວ່າອາດຈະທົດແທນດ້ວຍນ້ຳອໍດີດາ ຫຼື ອໍດາດິດທີ່ວ່ານັ້ນ ຫຼື ອາດຈະປ້ອນນ້ຳເຂົ້າເນາະໃຫ້ລູກຫຼານ ແລ້ວກະປ້ອນນົມ, ແຕ່ວ່າອາດຈະບໍ່ປ້ອນຈຳນວນຫຼາຍເນາະ, ອາດຈະປ້ອນຈຳນວນເທື່ອລະໜ້ອຍ ເພື່ອໃຫ້ຫຼານນ້ອຍໄດ້ກິນໄດ້ຫຼາຍໆເທື່ອເນາະ. ຖ້າກິນຈຳນວນຫຼາຍເກີນໄປ ກໍຈະເຮັດໃຫ້ເດັກນ້ອຍຈະຮາກຫຼາຍຂຶ້ນ ຍ້ອນວ່າລະບົບລະລາຍ ຫຼືວ່າເພິ່ນອາດຈະບໍ່ສາມາດຮັບອາຫານ ຫຼືວ່າຍ່ອຍອາຫານໄດ້ດີເນາະ. ສະນັ້ນເຮົາກໍຖືວ່າສັງເກດເບິ່ງລູກຫຼານ ຕິດຕາມຢູ່ບ້ານແລ້ວຍັງອາການບໍ່ດີຂຶ້ນ ຕ້ອງຮີບເອົາໄປຫາທ່ານໝໍຢູ່ຕາມໂຮງໝໍດ່ວນ. ການປ້ອງກັນຂອງລູກຫຼານທີ່ວ່າເປັນຖອກທ້ອງເນາະ, ສິ່ງທີ່ວ່າຈະປ້ອງກັນນັ້ນກະ ຖ້າວ່າກ່ຽວກັບໄວຣັສເນາະ, ກ່ຽວກັບການຕິດເຊື້ອໄວຣັສ ຄືໂຣຕາໄວຣັສ ຈະສາມາດເອົາພາລູກຫຼານທີ່ວ່າອາຍຸຕ່ຳກວ່າ 2 ປີ ໄປສັກຢາວັກຊີນໄດ້ເນາະ, ເພາະວ່າເຮົາມີວັກຊີນ ໄປຮັບວັກຊີນໄດ້ ຄືວັກຊີນໂຣຕາໄວຣັສເນາະ. ແລ້ວກະຖ້າວ່ານັ້ນກະໃຫ້ກິນ ເອີ້ນວ່າກິນອາຫານທີ່ປຸງສຸກເນາະ, ແລ້ວກະລ້າງມືໃຫ້ສະອາດເນາະ, ເດັກທີ່ນ້ອຍແດ່ນະ ລ້າງມືໃຫ້ສະອາດ ເພື່ອບໍ່ໃຫ້ສຳຜັດກັບເຊື້ອ ຫຼືວ່າກິນອາຫານທີ່ວ່າບໍ່ບູດເນົ່າ ຫຼືວ່າອາຫານທີ່ວ່າປຸງແຕ່ງໄວ້ຄ້າງຄືນເນາະ. ອັນນີ້ເຮົາກໍບໍ່ແນະນຳໃຫ້ເດັກກິນອາຫານທີ່ວ່າຄ້າງຄືນ ເພື່ອບໍ່ໃຫ້ສຳຜັດກັບເຊື້ອເນາະ ທີ່ເຮັດໃຫ້ເກີດການຖອກທ້ອງໄດ້.